ຜະຈົນໄພຄັກໆເນາະມື້ນີ້ ຊິຂຶ້ນໄດ້ຈັ່ງໃດເນາະບາດນີ້. ລົດບັກຕ່ຳໆນີ້ເນາະທຸກຄົນ. ອໍ ໂຕ ຊິຮອດໝູ່ບ້ານຢູ່ບໍ່? ປາຢ່າງໃຫຍ່ເດ້ນີ້. ປາໂຕ ພີ່ນ້ອງເອີຍ ພາໄປຜະຈົນໄພອີ່ຫຼີເນາະບາດນີ້ເນາະ ວ່າຊິເອົາເຄື່ອງໄປແຈກໃຫ້ໝູ່ບ້ານເຂົາເຈົ້ານະ ເອົາມີມາມ່ານີ້ແຫຼະທຸກຄົນ. ແຕ່ວ່າເບິ່ງສະພາບລົດກ່ອນເນາະ ຕອນນີ້ຕົກຄອງເນາະທຸກຄົນເນາະ ເປັນຄອງນ້ຳ ເພາະວ່າຊ່ວງນີ້ເປັນຊ່ວງລະດູໜ້າຝົນຢູ່ແລ້ວເນາະ ແຕ່ວ່າທີມງານນີ້ລຸຍຂະໜາດເນາະ ຢາກລຸຍ. ເສັດ ບ່າວຜູ້ໄທບັດນີ້ ບໍລິການເນາະ ສາຍລຸຍ ສາຍລຸຍ ສາຍຂຸດ. ລົດບັກຕ່ຳໆນີ້ເນາະທຸກຄົນ. ອໍ ໂຕ ຊິຮອດໝູ່ບ້ານຢູ່ບໍ່? ເວົ້າຂອບໃຈແມ່ ເວົ້າຂອບໃຈແດ່ເດີ ຫຼືຂອບໃຈສາທຸກໍໄດ້. ຂອບໃຈຫຼາຍໆ ຂອບໃຈຫຼາຍໆ. ໂອ້ ໂຕ ນີ້ທຸກຄົນ. ໂອ້ ໂຕ ນີ້ຄັບ ຫຼວງພີ່ ຫຼວງພະເນາະ ຫຼວງພີ່ເພິ່ນແຈກ. ສະບາຍດີທຸກຄົນ ຕອນນີ້ກະບ່າວລາເອັກນະ ຊິພາພີ່ນ້ອງທຸກຄົນນະ ອອກທຣິບໄປເມືອງນອງເນາະທຸກຄົນເນາະ. ຕອນນີ້ນະກະນ້ຳລົງໝົດແລ້ວເນາະພີ່ນ້ອງ. ຕອນຝົນຕົກມື້ວານຊືນນີ້ເນາະ ທາງໄປເມືອງນອງນີ້ຄືໄປບໍ່ໄດ້ເລີຍເນາະ ບໍ່ວ່າລົດຈັກລົດໃຫຍ່ເນາະ ເພິ່ນຈະໃຊ້ແຕ່ເຮືອໄປທຸກຄົນ. ແຕ່ຕອນນີ້ນະ ນ້ຳລົງໝົດແລ້ວເນາະ ກະໄດ້ເດີນທາງໄປສະດວກມາຄືເກົ່າແລ້ວທຸກຄົນເນາະ. ນີ້ ແຕ່ທຸກຄົນແຖວນີ້ນະ ສວນກ້ວຍ ແລ້ວກະສວນມັນຕົ້ນຂອງເຂົາເຈົ້າເນາະທຸກຄົນ ຄືເບິດເລີຍທຸກຄົນເອີຍເນາະ. ເພິ່ນກະຈັກຊິຫາກິນຫຍັງແລ້ວ. ເບິ່ງ ລົດກະຕາຍທຸກຄົນເນາະ ຕອນນ້ຳຖ້ວມເນາະ ເພິ່ນໄປບໍ່ໄດ້ເລີຍທຸກຄົນ. ແລ້ວກະຄາຢູ່ນີ້ເນາະ ຈົນນ້ຳແຫ້ງ ເພິ່ນກະຍັງບໍ່ທັນໄດ້ສ້ອມເນາະ. ໂອ້ໂຕ ຮຽບຮ້ອຍເລີຍເນາະ ລົດຄັນນີ້ນັອກເລີຍແຫຼະເນາະ. ໄຂ່ນ້ຳເນາະ ເບິ່ງເອົາເນາະ ນ້ຳແຫ້ງສ່ຳໃດທຸກຄົນ. ໂອ້ ເບິດເລີຍ ນີ້ ປາດໂທ້ ໄຂ່ນ້ຳນະຮອດພີ້ເລີຍທຸກຄົນ. ໂອ້ ເສຍດາຍເຂົ້າໄຮ່ເຂົາເຈົ້າເດ້ທຸກຄົນເດ້. ເຂົ້າໄຮ່ຫາກະອອກມາງາມໆເລີຍເນາະທຸກຄົນ. ເບິດ ນ້ຳຖ້ວມໄປເບິດແລ້ວ. ແລ້ວກະກ້ວຍເຂົາເຈົ້າເນາະ ໂອ້ ຮຽບຮ້ອຍ. ຢູ່ແຖວນີ້ນະ ເປັນຮ້ານຮັບຊື້ມັນຕົ້ນເນາະ ກໍເບິດເນາະ ຖ້ວມໄປເບິດທຸກຄົນ. ປາດໂທ້ເນາະ ນີ້ ເຮືອນຊານແຖວນີ້ນະ ເຂົາເຈົ້າຍ້າຍມາຈາກບ້ານດົງໃຫຍ່ ບ້ານຂອງສາວມ່ອນເນາະ ເພິ່ນຍ້າຍຍ້ອນນ້ຳຖ້ວມນີ້ແຫຼະເນາະ. ແລ້ວເພິ່ນຍ້າຍມາພີ້ ນ້ຳກໍຍັງມາຮອດມາທັນພີ້ເສີຍເນາະ. ໂອ້ໂຕ ມາກັບບ່າວມັນເດີທຸກຄົນ ແລ້ວກະຫຼວງປູ່ທອງນາດເນາະ ເພິ່ນຢາກມາທ່ຽວ ມາເບິ່ງບັນຍາກາດຊົນນະບົດລາວເນາະ ກໍເລີຍບ່າວລາເອັກນະພາທຸກຄົນເຂົ້າໄປຊົນນະບົດນຳກັນເນາະ. ກໍຄືດົນແລ້ວກະເຫິງຫຼາຍເຕີບເນາະ ທີ່ວ່າບ່າວລາເອັກນະບໍ່ໄດ້ໄປທຸກຄົນເນາະ. ມື້ນີ້ເຮົາຊິໄປກັບບ່າວມັນ ແລ້ວກະຫຼວງປູ່ທອງນາດ ແລ້ວກະຍັງມີຫຼາຍຄົນເນາະ ຫຼວງປູ່ທີ່ມານຳກັນເນາະ ແລ້ວກະຊິຊວນຈານບຸດເນາະ ບ່າວຜູ້ໄທບ້ານນາ Channel ເນາະທຸກຄົນ ເດີນທາງໄປນຳກັນມື້ນີ້ນະ ນັດກັນແລ້ວ. ບັນຍາກາດໝູ່ບ້ານນີ້ຕິດແຄມທາງເນາະ ແລ້ວກໍບັນຍາກາດດີທຸກຄົນເລີຍເນາະ. ໂອ້ ສຸດຍອດເລີຍ ບັນຍາກາດຟ້າລົງຝົນກໍຄືສົດໃສສະເໝີລະເນາະ. ສະບາຍດີຄັບຜູ້ສາວ ເອີຍ ພາອອກເລາະບັນຍາກາດຊ່ວງລະດູໜ້າຝົນເນາະພີ່ນ້ອງ ສຸດຍອດຫຼາຍເນາະ ບັນຍາກາດດີ ຊຸ່ມເຢັນ ແລ້ວກະຂຽວສົດງົດງາມທຸກຄົນເລີຍເນາະ. ເບິ່ງ ຈຸດທີ່ລົດນະເກີດອຸບັດຕິເຫດຫຼາຍທີ່ສຸດເນາະພີ່ນ້ອງເນາະ ຢູ່ໃນນີ້ນະ ເຫັນບໍ່ທຸກຄົນ? ນີ້ເພິ່ນແປງ ຫຼືວ່າສ້ອມທາງໃໝ່ໆ ກະເພກັນຄືເກົ່າເນາະ ເພາະວ່າລົດເກີດອຸບັດຕິເຫດຫຼາຍເນາະ ຢູ່ໃນນີ້ນະທຸກຄົນເນາະ. ກະຄືຢູ່ໃນນີ້ນະ ເດືອນໜຶ່ງສອງເດືອນນີ້ຕ້ອງມີເນາະ ບໍ່ຊັ້ນບໍ່ລົດຈັກກະລົດໃຫຍ່ ບໍ່ລົດໃຫຍ່ກະລົດພ່ວງເນາະທຸກຄົນເນາະ ບໍ່ຊັ້ນກະລົດຕາຍເນາະ. ພູໂຕນີ້ນະ ຄືແບບສຸດແຮງນະທຸກຄົນເອີຍເນາະ. ບັນຍາກາດດີເລີຍເນາະທຸກຄົນ ໂຄດດີເນາະ ຊຸ່ມເຢັນ ບໍ່ແດດ ແລ້ວກະບໍ່ຮ້ອນເນາະ ພໍດີ ພໍດີເນາະ. ບັນຍາກາດແບບນີ້ເໝາະກັບການໄປຫາເລາະຫຼິ້ນເລາະທ່ຽວນີ້ແຫຼະທຸກຄົນເນາະ. ເບິ່ງ ທຸກຄົນ ນ້ຳຖ້ວມທາງແລ້ວທຸກຄົນເອີຍເນາະ. ນ້ຳໂຕນີ້ນະມາແຮງອີ່ຫຼີເດ້ທຸກຄົນ. ແຕ່ຕອນນີ້ນ້ຳຫາກະລົງແລ້ວເນາະ ຖ້ານ້ຳບໍ່ລົງນີ້ ໂອ້ ໄປບໍ່ໄດ້ເລີຍ. ເປັນຈັ່ງໃດບັດນີ້? ໄປບໍ່ໄດ້ ທາງຂາດ. ຄິດວ່າລົດເກັງແຕ່ງ ໄປບໍ່ໄດ້ແລ້ວເນາະບັດນີ້ເນາະ. ໄປບໍ່ໄດ້ ໄປບໍ່ໄດ້. ໂອ້ຍ ຕາຍແລ້ວ. ໂອ້ ສະບາຍດີຈານ. ບໍ່ໄດ້ເຈີກັນດົນເນາະ ບໍ່ໄດ້ພໍ້ກັນດົນມາ. ຫຼໍ່ກວ່າເກົ່າເລີຍທຸກຄົນ. ໂອ້ ນີ້ເນາະ ຊ່ອງບ່າວຜູ້ໄທບ້ານນາກັບຊ່ອງຢູທູບມັນເດີນທາງ ໄດ້ເຈີກັນຄັ້ງແລກເດ້ນີ້. ເຫັນແຕ່ໃນຄລິບເນາະເພິ່ນວ່າ. ໂອ້ ຕົວຈິງຫຼໍ່ກວ່າ. ຕົວຈິງເພິ່ນຫຼໍ່ກວ່າ. ຢູ່ໃນຄລິບບໍ່ຫຼໍ່ປານໃດ. ຊິໄປຫາຜູ້ສາວໄດ້ບໍ່ບັດນີ້ ທາງຂາດແຫຼະ. ໂອ້ຍ ຈັກຊິເຮັດແນວໃດບັດນີ້. ອ້າວ ຍອມແລ້ວ ຍອມ. ມີແຕ່ໄປທາງນັ້ນໄດ້. ໄປທາງນັ້ນໄດ້. ກັບຄືນແລ້ວໄປທາງອັນ ທາງແຍກພຸ້ນບໍ່? ແມ່ນ. ກັບພຸ້ນ ບ່ອນແຍກທີ່ເຮົາໄປອັນນັ້ນນະ. ແຕ່ວ່າບ້ານນີ້ຊິໄປທາງນີ້ບໍ່ໄດ້ເດ້. ໄປທາງໃໝ່ກໍໄດ້ ໄປບ້ານສາວນາງກໍໄດ້. ບ້ານສາວນາງກໍໄດ້ ໄປບໍ່ບ້ານສາວນາງ ສາວງາມເດ້. ໄປ ມັນຈຳເປັນແຫຼະ ມັນໄດ້ມາແຫຼະ. ແມ່ນ ໄປ. ເວົ້າເລື່ອງສາວງາມແມ່ນນີ້ ຢາກໄປເລີຍນີ້ ເວົ້າເລື່ອງສາວງາມ. ເສັດທຸກຄົນເອີຍເນາະ ຕອນນີ້ຄືໄປບໍ່ໄດ້ແລ້ວເນາະ ເພາະວ່າເສັ້ນທາງມັນຂາດນະທຸກຄົນ. ລົດເກັງນະໄປບໍ່ໄດ້ເນາະ ຂະໜາດລົດໃຫຍ່ຍັງບໍ່ໄດ້ນີ້ເບິ່ງ. ກັບຄືນແລ້ວພີ່ນ້ອງເອີຍເນາະ ໄປບໍ່ໄດ້. ເບິ່ງເສັ້ນທາງຫັ້ນແຫຼະ ລົດເກັງມັນຊິໄປໄດ້ບໍ່ທຸກຄົນ ແບບນີ້ນະ. ໂອ້ໂຕ ກັບຄືນ ກັບຄືນ. ວ່າຊິໄປຫາຜູ້ສາວເນາະ ກໍໄປບໍ່ໄດ້ຊ້ຳເນາະ. ເສັດ ບ່າວຜູ້ໄທວ່າຊິໄປຫາຜູ້ສາວກໍບໍ່ໄດ້ເນາະ. ບັດນີ້ມີທາງໄປອີກບໍ່ບັດນີ້? ມີຢູ່ ໄປທາງນັ້ນ ໂອ້ຍ ທາງພຸ້ນແຫຼະ. ໂອ້ ຍັງມີທາງແບ່ງໄປ ມີທາງແບ່ງອີກ ມີທາງແຍກອີກ. ແມ່ນ ໆ. ຈັກເພິ່ນຊິພາລັດທາງໃດທຸກຄົນ ດຽວເຮົາໄປນຳກັນເນາະ. ເອົາທຸກຄົນ ຕອນນີ້ບ່າວລະເອກກະຮອດມາທີ່ອີກໜຶ່ງໝູ່ບ້ານເນາະ ທີ່ຢູ່ໃນເຂດຊົນນະບົດເນາະພີ່ນ້ອງ. ເປັນບັນຍາກາດທີ່ມ່ວນຫຼາຍເນາະ ແບບໃຊ້ຊີວິດແບບບ້ານໆນະທຸກຄົນເນາະ. ດຽວຊິໃຫ້ເບິ່ງວິວບັນຍາກາດ ນີ້ ໝູ່ບ້ານປາເສຍເນາະພີ່ນ້ອງເນາະ. ປາດໂທ້ ບັນຍາກາດໝູ່ບ້ານເຮືອນຊານບ້ານຊ່ອງຂອງເຂົາເຈົ້າທຸກຄົນ. ເບິ່ງເນາະທຸກຄົນ ບັນຍາກາດເຮືອນຊານບ້ານຊ່ອງຂອງເຂົາເຈົ້າເນາະ. ປາດໂທ້ ບັນຍາກາດດີເນາະ. ໂອ້ ເບິ່ງ ປາຢ່າງໃຫຍ່ເດ້ນີ້. ປາໂທ້ ພີ່ນ້ອງເອີຍ ພາໄປຜະຈົນໄພອີ່ຫຼີເນາະບາດນີ້ເນາະ. ວ່າຊິເອົາເຄື່ອງໄປແຈກໃຫ້ໝູ່ບ້ານເຂົາເຈົ້ານະ ເອົາໝີ່ມາມ່ານີ້ແຫຼະທຸກຄົນ. ແຕ່ວ່າເບິ່ງສະພາບລົດກ່ອນເນາະ ຕອນນີ້ຕົກຄອງເນາະທຸກຄົນເນາະ ເປັນຄອງນ້ຳ ເພາະວ່າຊ່ວງນີ້ເປັນຊ່ວງລະດູໜ້າຝົນຢູ່ແລ້ວເນາະ. ແຕ່ວ່າທີມງານນີ້ລຸຍຂະໜາດເນາະ ຢາກລຸຍ. ເສັດ ບ່າວຜູ້ໄທບັດນີ້ ບໍລິການເນາະ. ສາຍລຸຍ ສາຍລຸຍ ສາຍຂຸດ. ໂອ້ຍ ເນາະ ເປັນຈັ່ງໃດບັດນີ້ ລົດເກັງເດ້ທຸກຄົນເດ້ເນາະ. ເດືອດບໍ່ເດືອດກໍເບິ່ງເອົາເນາະ ບຸຂະໜາດເລີຍ. ນີ້ ຊິຂຶ້ນໄດ້ຈັ່ງໃດເນາະບາດນີ້ ລົດບັກຕ່ຳໆນີ້ເນາະທຸກຄົນ. ອໍ ໂທ້ ຊິຮອດໝູ່ບ້ານຢູ່ບໍ່? ເບິ່ງຄອງນ້ຳນະ ໂອ້ ໂທ້ ຕົກນ້ຳຈົມເລີຍບໍ່ ຫຼືວ່າແນວໃດ? ເຮັດຕອນເຮັດຍັງທັນເຮັດຕິ ລາວຕົກ. ຊິຮອດຢູ່ບໍ່ພີ່ນ້ອງເອີຍ ຕອນນີ້ນະ ເບິ່ງ ມັນຊິອອກບໍ່ເນາະບາດນີ້ ບ່າວມັນເອີຍ. ລອງເບິ່ງກ່ອນ. ເສັດ ບາດນີ້ບໍ່ໄດ້ທຸກຄົນ. ຜະຈົນໄພຄັກໆເນາະມື້ນີ້. FC ບໍ່? ຫາກມາຮອດເນາະ FC ເນາະ. ເບິ່ງ ເມື່ອຍແລ້ວ ລົດຂ້າ. ຕົງ ຕົງ ເລີຍ ຕົງເລີຍ. ໂອ້ໂຕ ທຸກຄົນເອີຍ. ໂອ້ ຈັ່ງໃດບ່າວຜູ້ໄທ? ເກືອບບໍ່ລອດ ເກືອບບໍ່ລອດ. ບ້ານໃດ ບ້ານໃດບ່າວ? ບ້ານ ຮະ? ບໍ່ແມ່ນຜູ້ເສຍນີ້ເນາະ. ໂອ້ ນີ້ເພິ່ນວ່າ FC ພີ່ນ້ອງ ຫາກັນແລ້ວແລ້ວເນາະ. ໂອ້ຍ ລົດຂ້າ ຊິໄດ້ແຈກເຄື່ອງຢູ່ບໍ່ມື້ນີ້? ເວົ້າມັນ ຊິໄດ້ແຈກເຄື່ອງຢູ່ບໍ່ມື້ນີ້? ໄດ້ແຈກບໍ່? ໄດ້ແຈກ ໄດ້ໄປແລ້ວ ໄດ້ແຈກແລ້ວ. ເອົາມາເຄຍຂອງກ່ອນເຮົາ ມາ ບ່າວ ມາເຄຍເບິ່ງກ່ອນ. ໂອ້ ໂຕ ເອົາ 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 ເອົາມາເຄຍເບິ່ງກ່ອນເນາະ. ພາລົງ ພາຫຼວງພີ່ ຫຼວງພະ ໄປຜະຈົນໄພນຳວັນນີ້ທຸກຄົນ. ພະຊ່ວຍ ພະຊ່ວຍ ວັນນີ້ພະຊ່ວຍ ນານໄປຜະຈົນໄພ. ໂອ້ ຊິໄດ້ແຈກເຄື່ອງຊ່ອຍໝູ່ບ້ານຢູ່ບໍ່ພີ່ນ້ອງເອີຍ ບາດນີ້ເນາະ. ໂອ້ ໂຕ ພີ່ນ້ອງ ຕອນນີ້ກໍທ່ຽງແລ້ວເນາະທຸກຄົນເນາະ. ດຽວຈັກໜ້ອຍເຮົາກໍຊິໄດ້ເດີນທາງໄປແລ້ວ ໄດ້ແຈກແນ່ນອນມື້ນີ້ 100% ທຸກຄົນເນາະ. ມາເລີຍ ມາເລີຍ. ໂອ້ ຕົງຍາວເລີຍ ມາເລີຍ ຕົງຍາວເລີຍ. ມາອີກ ໄປ ໄປ ໄປ. ອູ້ ບັດນີ້ເນາະ ປອດໄພແລ້ວທຸກຄົນ ລອດໄດ້ແລ້ວ ລອດຕາຍແລ້ວ. ໂອ້ ທຸກຄົນເອີຍເນາະ ດີແຕ່ວ່າຝົນບໍ່ຕົກພີ່ນ້ອງ. ຖ້າເກີດວ່າຝົນຕົກນີ້ລຽບຮ້ອຍທຸກຄົນເນາະ ຊິໄດ້ນອນປ່າແລ້ວຈັກຄືນໜຶ່ງເນາະ. ຊິໄດ້ນອນນຳເປັນກົບເປັນຂຽດຢູ່ນີ້ແຫຼະ ຖ້າຝົນຕົກ. ໄດ້ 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 ໂອເຄ ລຽບຮ້ອຍບັດນີ້. ໂອ້ ເນາະ ຍາກອີ່ຫຼີເນາະ GTR ເພິ່ນນີ້. ນີ້ ບໍ່ໃຫ້ຈັ່ງໃດເນາະ ນີ້ ລົງທາງນີ້ອີກໄດ໋ Fast Furious ເນາະ ດອມເນາະ ນີ້ເນາະ ຂັບລົດໄດ້. ໂອ້ ລົດດອມເນາະທຸກຄົນເນາະ ນີ້ Fast Furious ເນາະ ນັກຊິງ ບໍ່ຕ້ອງຢ້ານ ລອດມາໄດ້ ລອດມາໄດ້ເພາະສຽມສາວານ. ຄັນບໍ່ຢືມສຽມສາວານລຽບຮ້ອຍ. ເອົາສຽມຢູ່ໃສເຮີ? ຢູ່ບ້ານມາເຊຍນັ້ນແຫຼະ. ຊິໄປເປັນລູກເຂີຍລາວໃຫ້ມັນແລ້ວ. ແມ່ນແຫຼະ ໄດ້ໄປແທ້ແລ້ວມື້ນີ້. ທຸກຄົນ ຕອນນີ້ກະເຮົາໄດ້ແກ້ໄຂເນາະ ລົດຕິດກະລຽບຮ້ອຍແລ້ວ ແລ້ວກະກຽມເຄື່ອງກຽມຂອງ ກະຊິໄດ້ເດີນທາງຕໍ່ເນາະ. ໝູ່ບ້ານກະຢູ່ໃກ້ໆນີ້ແຫຼະເນາະ ອີກບໍ່ເຫິງທຸກຄົນ ຈັກໜ້ອຍກໍຮອດເນາະ. ຮອດບ້ານຈັ່ງຊິໃຫ້. ນີ້ ກຽມເຄື່ອງກຽມຂອງກະເດີນທາງໄປເນາະ. ໂອ້ໂຕ ລຸຍຂະໜາດເລີຍທຸກຄົນເອີຍ. ໄປທຸກຄົນ ດຽວເຮົາເດີນທາງກັນຕໍ່ເນາະ ເດີນທາງກັນຕໍ່. ນີ້ກໍມາຮອດແລ້ວທຸກຄົນເນາະ ໝູ່ບ້ານທີ່ເຮົາຊິເອົາເຄື່ອງມາໃຫ້ເດັກນ້ອຍເນາະ ມາແຈກເລັກໆນ້ອຍໆເລີຍທຸກຄົນເອີຍ. ເປັນມີມາມ່າເນາະ ຈາກພະອາຈານ ຫຼືວ່າຫຼວງປູ່ທອງນາດເນາະ ຢູ່ຝັ່ງໄທເນາະ. ເພິ່ນກະເຄີຍມາແຈກເຄື່ອງຢູ່ແຖວລາວກະຫຼາຍຄັ້ງຫຼາຍໝ່ອງແລ້ວເນາະ ເພິ່ນກະເລີຍຢາກມາອີກເນາະ ຮອບນີ້ເພິ່ນມາແຈກໃຫ້ເດັກນ້ອຍນັ້ນລະ. ເດັກນ້ອຍກຳລັງມາເລີຍ ເຂົາເຈົ້າກຳລັງມາທຸກຄົນເນາະ ເຫັນບໍ່? ເດັກນ້ອຍ ຜູ້ໃຫຍ່ ຜູ້ເຖົ້າຜູ້ແກ່ເນາະ ໃນໝູ່ບ້ານເນາະ ກະເພາະວ່າເຮົານະຊິເອົາເຄື່ອງລົງໃນໝູ່ບ້ານເພິ່ນນະທຸກຄົນ. 18 ຫຼັງຄາເດ້. 18 ຫຼັງຄາເຮືອນບໍ່? ໂອເຄ ເພິ່ນຊິຈັດໃຫ້ ໃຫ້ມັນຄົບເລີຍນະ. ອໍ ເດັກນ້ອຍຫຼາຍເນາະ ນີ້. ໂອ້ໂຕ ທຸກຄົນ ໂອ້. ດຽວເຮົາ 17 ຫຼັງເນາະອ້າຍເນາະ. 18 18. ໂອ້ 18 ເນາະ. ແມ່ນ ອັນນີ້ເນາະ ຄືເຄື່ອງທີ່ຊິເອົາໃຫ້ເນາະ. ອັນນີ້ຕ່າງຫາກເນາະ ອັນນີ້ໄປແລ້ວເຮົາ ນະຄັບ ພີ່ນ້ອງ ຕອນນີ້ກະ ອັນນີ້ຄັບ ແຈກເລີຍຄັບ ແຈກເລີຍ. ເຈົ້າເວົ້າພາສາໃຫ້ ແປພາສາໃຫ້. ຢ້ຽມ ໂອ້ ຄັກຫຼາຍ ຄັກຫຼາຍ ແບບນີ້ແຫຼະ. ສຸດຍອດ ສຸດຍອດ ແບບນີ້ແຫຼະ. ເວົ້າຂອບໃຈແມ່ ເວົ້າຂອບໃຈແດ່ເດີ ຫຼືຂອບໃຈສາທຸກໍໄດ້. ຂອບໃຈຫຼາຍໆ ຂອບໃຈຫຼາຍໆ. ໂອ້ໂຕ ນີ້ທຸກຄົນ ໂດຍ. ນີ້ ພະອາຈານແຈກຄັບ ແຈກເຄື່ອງເນາະ ມີມາມ່າ ມີຢາສີຟັນ ມີປາກະປ໋ອງນະທຸກຄົນເນາະ. ຂອບໃຈ ຂອບໃຈ. ຄົບຫຼັງຄາເຮືອນໄປລະ ໄປ ສອງຊຸດ ຍັງ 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 ເດັກນ້ອຍລໍກ່ອນເດີ ຂະໜົມດຽວລະ. ຄົບເລີຍບໍ່? 18 ບໍ່? ຄົບ. ເອີ ຄົບເລີຍກໍພໍດີ. ເອີ ພໍດີ. ຄົບແລ້ວ. ເອົາຂະໜົມເດັກນ້ອຍມື້ນີ້. ເອົາ ແລກໆ ເອົາກະກີ້ ເອົາເລກຈາກແກ້ວກັນນັ້ນ ອາຍົມ ເອົາແຖວກີ້. ພໍດີເລີຍມື້ວານນີ້. ຂໍຖາມແດ່ ແຕ່ລະຫຼັງເຮືອນນີ້ມີລູກຈັກຄົນ? ແຕ່ລະຄອບຄົວນີ້? ໂອ້ ບາງຄົນກໍມີ ຫ້າກໍມີ. ຫ້າກໍມີ? ສາມກໍມີ ສອງກໍມີ. ເອີ ມີບໍ່ 10? ບໍ່ມີ. ບໍ່ມີເນາະ. ເອີ. ຫົກມີບໍ່? ເອີ ຫົກມີຢູ່. ຫົກມີເນາະ. ເອີ ໂອ້ເຕີ ນີ້ຄັບ ຫຼວງພີ່ ຫຼວງພະເນາະ ຫຼວງພີ່ເພິ່ນແຈກ. ສຳລັບລາຍເອັກບໍ່ໄດ້ແຈກທຸກຄົນ ຄືແຈກໃນເຈົ້າຂອງຕົວເອງເນາະ ແຈກເຂົ້າຊອງຕົວເອງ. ໃສ່ກ້ອງ ກ້ອງອ້າຍຄືບໍ່ຈັບບໍ່? ມີຜູ້ສາວບໍ່ຢູ່ນີ້? ມີ ມີບໍ່ຜູ້ແຊຜູ້ສາວ? ມີ. ທາງໃດເລີຍເຮືອນຜູ້ແຊຜູ້ສາວນະ? ນີ້ຄັບ ຖາມຫາຜູ້ສາວເລີຍນີ້. ເອີ ຈັກຄົນກໍຜູ້ສາວຢູ່ນີ້? ຫຼາຍບໍ່? ມາຫ້າຄົນ ຫ້າຄົນ. ຫ້າຄົນບໍ່? ໄປລົມໄດ້ບໍ່? ໄດ້. ອໍ ໄປແລ້ວມື້ແລງ. ແນວໃດອາຈານມື້ແລງ? ຈັດໄປ. ເຫັນຂ້ອຍຢູ່ໃສເກາະ? ເຫັນຢູ່ໃນຕິກຕັອກ. ເຫັນໃນຕິກຕັອກບໍ່? ຕິດຕາມຢູ່. ໂອ້ ເຫັນຄລິບຫຍັງລະຄືວ່າຈື່ໄດ້ນີ້? ເຫັນຄລິບຕອນອ້າຍໄປອັດເພງນຳອ້າຍບິກ. ອໍ ໄປອັດເພງນຳອ້າຍບິກ. ແມ່ນ. ໂອ້ FC ເຮົາແທ້ໆເດີທຸກຄົນ. FC ແລ້ວນີ້. ໂອ້ ຂອບໃຈຫຼາຍໆເດີ. ຊື່ຈັ່ງໃດນີ້? ຕຽງ. ເອົາເມຍແລ້ວບໍ່? ເອົາແລ້ວ. ໂອ້ ດຽວຊິເອົາເພີ່ມອີກບໍ່? ບໍ່ເອົາແລ້ວ ຍັງບໍ່ລອດ. ຄົນດຽວກໍບໍ່ໄຫວແລ້ວເນາະ. ໂອ້ ນີ້ລະທຸກຄົນ ບໍ່ໜ້າເຊື່ອເນາະວ່າຢູ່ໝູ່ບ້ານນີ້ຍັງມີຄົນທີ່ຮູ້ຈັກບ່າວລາເອັກເນາະ. ໂອ້ ຂອບໃຈຫຼາຍໆທີ່ເພິ່ນມາຕິດຕາມເຮົາເນາະ. ເຫັນບໍ່ທຸກຄົນ 18 ຫຼັງຄາເຮືອນເນາະ ຢູ່ໃນນີ້ເນາະ. ຫຼາຍເນາະ. ໂອ້ ເນາະ. ຮະ? ແບບເດັກນ້ອຍຫຼາຍເນາະ. ເດັກນ້ອຍຫຼາຍ 18 ຫຼັງຄາເຮືອນ ແຕ່ວ່າເດັກນ້ອຍຫຼາຍເນາະທຸກຄົນ ຫຼາຍເນາະ. ຖ້າເປັນໝູ່ບ້ານໃຫຍ່ນີ້ ເດັກນ້ອຍນີ້ບໍ່ໃຫ້ເວົ້າເລີຍທຸກຄົນນະ ເກືອບຊິເຕັມຮອດໝູ່ບ້ານເລີຍເນາະ. ເພາະວ່າຫຍັງທຸກຄົນ ຢູ່ໃນຄອບຄົວແຕ່ລະຄອບຄົວກໍຄືມີເດັກນ້ອຍຫຼາຍເນາະ ເດັກນ້ອຍບໍ່ຕ່ຳກວ່າສີ່ຫ້າຄົນເນາະ ຕໍ່ຄອບຄົວທຸກຄົນເນາະ. ທຸກຄົນ ຕອນນີ້ເຮົາກະໄດ້ແຈກເຄື່ອງເປັນທີ່ລຽບຮ້ອຍແລ້ວເນາະ ແລ້ວກະແຍກຍ້າຍທຸກຄົນ. ບ່າວລາເອັກເນາະ ກະບ່າວຜູ້ໄທວ່າຊິຊວນບ່າວລາເອັກນະ ຊິໄປຫາຜູ້ສາວເນາະ ຈັກຜູ້ສາວທາງໃດ ເຮົາກໍໄປເລື້ອຍໆເນາະທຸກຄົນເນາະ. ປະມານຕອນແລງ ຕອນແລງຈັ່ງຊິໄດ້ກັບເຮືອນກັບຊານເນາະພີ່ນ້ອງ. ດຽວເຈີກັນປະມານຕອນແລງໆເດີທຸກຄົນ. ເດີນທາງປອດໄພເດີຄັບຜົມ. ຄັບຜົມ ໄປແລ້ວຄັບ ໄປແລ້ວ. ໂອກາດໜ້າເຈີກັນໃໝ່. ໂອກາດໜ້າເຈີກັນໃໝ່. ໂອເຄຄັບຜົມ. ໄປຫາຜູ້ສາວນຳດອກ ເນາະ. ແລ້ວກະພະອາຈານເດີນທາງປອດໄພເບິດທຸກອົງເດີ. ຄັບ ຫຼັງຈາກອາດຊິອອກມາສູ່ໝູ່ບ້ານທີສອງ. ທາງປອດໄພ ເດີນທາງປອດໄພເບິດທຸກອົງເດີ. ດຽວຍັງຊິໄປຕໍ່ຢູ່. ໄປຕໍ່ ໄປລະ ໄປລະ. ດຽວໂອກາດໜ້າຈຶ່ງຄ່ອຍມາໃໝ່.